ມາຫານ້ອງຫຼ້າຄືເກົ່າ ຢູ່ບ່ອນຮົ່ມເນາະ. ອາປົງ ໄປໂຮງຮຽນແລ້ວບໍ່? ໄປໂຮງຮຽນເດີ. ເອົ້າ 12 ໂມງໄປໂຮງຮຽນແລ້ວ ໄປຫຼິ້ນຢູ່ໂຮງຮຽນ. ເອື້ອຍປາຍົງໄດ້ໄປໂຮງຮຽນແລ້ວບໍ່? ບໍ່ໄປເທື່ອ. ເອື້ອຍຫຼ້າໄດ້ຢູ່ບໍ່? ມາ ເອົ້າ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກຄືເກົ່າເນາະ. ຫຼັງຈາກທີ່ໄປຫຼິ້ນນຳນ້ອງປາເຢັງ ບ່າວນຶກກໍໄດ້ມາຫຼິ້ນນຳນ້ອງຫຼ້າອີກແລ້ວເນາະ. ເບິ່ງ ມາ ມາ ມາກິນຂະໜົມກ່ອນຈຶ່ງໄປໂຮງຮຽນ. ມາ ມາກິນຂະໜົມກ່ອນ ມາ ຈັກໜ້ອຍອ້າຍຈຶ່ງອັນນັ້ນ. ປາດິ ປາດາ ເອົ້າ ຮະ ດຳ ເອົາ ກໍຢູ່ເຮືອນນັ້ນເດ້ຊັ້ນນະ. ໂອ້ ອັນນີ້ເດັກນ້ອຍຮຽນແລ້ວບໍ່ໄດ້ເດ້. ເອົາຜູ້ລະຊອງເດີ. ຮະ ຊື້ລົດໃຫ້ອ້າຍ ໃຫ້ຜູ້ໃດກໍ ອ້າຍນຶກຊື້ໃຫ້ ອ້າຍນຶກ ອ້າຍນຶກຫຼິ້ນ. ຂອບໃຈເດີນະ ຂອບໃຈ FC ເດີນີ້ນະ. ກໍເປັນເງິນຂອງ FC ພີ່ນ້ອງເນາະ ຝາກໃຫ້ບ່າວນຶກຊື້ຂະໜົມໃຫ້ເດັກນ້ອຍ. ເອົາ ເບິ່ງພີ້ ມື້ແລງອາດຈຶ່ງມາຫຼິ້ນນຳນ້ອງປາຍົງ ອາປົງ. ມາ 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 ຂ້ອຍຍັງບໍ່ທັນໄດ້ເທື່ອ ເອົາຜູ້ລະສອງຖົງເລີຍ. ຜູ້ນີ້ເດບໍ່ໄດ້ເຂົ້າໂຮງຮຽນບໍ່? ຕັ້ງໃຈຮຽນເດີ. ຮະ ຜູ້ໃດ? ຮະ ຕັ້ງໃຈຮຽນ ອາປົງໄດ້ໝາກ 10. ວ້າ ໂທ້ ອາປົງໄດ້ໝາກ 10 ທຸກຄົນ. ເອົາ ນ້ອງຊົງຍົງ ເອົາມານີ້ກ່ອນ ສະບາຍດີກ່ອນ. ມາ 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 ຊິເປັນຜູ້ສາວແລ້ວນີ້. ນ້ອງອາເມັງ ເອົາ ສະບາຍດີກ່ອນ ສະບາຍດີກ່ອນ. ສະບາຍດີ ໂອ້ຍ ສະບາຍດີ FC ສະບາຍດີ ຂອບໃຈ FC ຂອບໃຈຜູ້ໃຫຍ່ເດີ. ປາດາມາ ປາດາ ໂອ້ ປາດາປິດປະຕູໃຫ້ແລ້ວ. ມັນປາດານະ ປາດິນະ ປາດິ. ໂອ້ຍ ຄືວ່າມັນຂະຫຍັນແທ້ ໄປໂຮງຮຽນໄວແທ້ ມາກວ່າ 12 ໂມງ. ເອື້ອຍຫຼ້າເດ. ນີ້ ຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ຊື້ຂອງກອກຂອງກິນໃຫ້ນ້ອງຫຼ້າ. ເບິ່ງ ນ້ອງຫຼ້າເອີຍ ໄປໂຮງຮຽນແລ້ວບໍ່? ຜູ້ໃຫຍ່ໃຈດີເພິ່ນໃຫ້ຊື້ອັນພິຊຊາ ແຕ່ວ່າ ເລາະຖາມຜູ້ໃດກໍວ່າບໍ່ຮູ້ບ່ອນເຂົາຂາຍ ຈັກແນວໃດ. ລ້າງໜ້າ ຊີ້ນໝູເດີ ໂລໜຶ່ງ ໂລປາຍ. ປານິນເດີພີ່ນ້ອງເນາະ. ບ່າວນຶກບໍ່ໄດ້ຊື້ອັນພິຊຊາມາເດີເນາະ ແລ້ວກໍບໍ່ໄດ້ຊື້ອັນ KFC ເນາະ ຫາຍາກລະ ຖາມຜູ້ໃດກໍວ່າບໍ່ຮູ້ ບໍ່ຮູ້ວ່າຊັ້ນ. ຍັງຜູ້ບ່າວນ້ອຍນີ້ເນາະ ບໍ່ໄດ້ເທື່ອ ສອງຄົນ. ມາ ໄປ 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 ໄປເຮືອນເລີຍ. ມາ ຮະ ລົດນະ ອັນນີ້ແມ່ນລົດນີ້ ລົດບ່າວນຶກນີ້. ອ້າວ ອ້າວ ບໍ່ນຸ່ງຊົງບໍ່ຕ້ອງຖ່າຍຕ່ຳເດີ. ເອົາ ຄຳນ້ອຍ ເອົາ ສະບາຍດີ ປຸ້ນ ສະບາຍດີ. ເອົາ ຂອບໃຈ ຂອບໃຈ FC ເດີ. ນີ້ ເບິ່ງພໍ່ເດ້ ແມ່ເດ້. ສະບາຍດີ ໃຫ້ພໍ່ກິນຂະໜົມນຳແດ່. ເອົາ ອ້າວ ເບິ່ງຍັງຜູ້ໃດ? ຮະ? ເອົາ ຍັງເດັກນ້ອຍນີ້ ເອົາ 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 ກິນ ໝົດແລ້ວບໍ່? ຍັງປາດິປາດາພຸ້ນເນາະ. ຄຳນ້ອຍ ເອົາໄປໃຫ້ອັນປາດິໄປ. ປາດິຫຼືປາດາເກາະ? ປາດາເນາະ ປາດາເນາະ ຜູ້ນ້ອຍເນາະ. ນ້ອງຫຼ້າ ໃຫ້ເດັກນ້ອຍນ້ອງຫຼ້ານີ້ເດ້. ແມ່ເດ້ ແມ່ກິນນຳແດ່ເດີ. ສະບາຍດີແມ່ເດີ. ສະບາຍດີ. ໂດຍ ນ້ອງຫຼ້າກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ເຮັດຫຍັງກິນ? ອໍ ຂາໄກ່ບໍ່? ເອົາ ນ້ອງຫຼ້າລ້ຽງໄກ່ຫຼາຍເນາະ ຂາໄກ່ກິນແດ່ເນາະ. ຍັງບໍ່ໄດ້ໄປຫຼິ້ນນຳນ້ອງປາຍົງຊ້ຳ. ເບິ່ງມື້ແລງກ່ອນ ອ້າຍໄປເບິ່ງແມ່ ແມ່ເຈັບກະເພາະ. ແມ່ນເຈັບກະເພາະ ກິນແຕ່ຂອງແຫ້ງນະ ແມ່ອ້າຍນຶກນະ ບໍ່ມັກສົດນ້ຳນະ. ຢາກກິນ. ໂອ້ ເມື່ອກີ້ແມ່ຂອງນ້ອງປາເຢັງກໍໃຫ້ເອົາຢາໃຫ້ແມ່ໄປກິນວ່າຊັ້ນ ແຕ່ວ່າລືມ. ໂດຍ ນ້ອງຫຼ້າໄດ້ແຊ່ນ້ຳເຢັນບໍ່? ນີ້ບໍ່? ມົວບໍ່? ຍັງບໍ່ໄດ້ໜີບໄມໃຫ້ນ້ອງຫຼ້າ. ນ້ອງຫຼ້າເວົ້າເມື່ອກີ້ ບໍ່ຮູ້ວ່າຊິໄດ້ຍິນສຽງຢູ່ບໍ່. ໄດ້ ນ້ຳກ້ອນກໍໄດ້ ໃສ່ຈອກ ໃສ່ກະຕິກ. ວ້າຍ ບໍ່ແມ່ນ ທາງນີ້ ທາງນີ້ ທາງນີ້. ທາງນີ້ ທາງນີ້. ພໍນ້ອງຫຼ້າຊິສຽບທາງຫົວ. ກຳລັງເມົານອນຢູ່ເນາະ. ກຳລັງເມົາ ເມົາເຫຼົ້າຢູ່ເນາະ ນ້ອງຫຼ້າ. ຈັກໂມງຊິໄປໂຮງຮຽນ? 1 ໂມງ 1 ໂມງປາຍ 2 ໂມງເຂົ້າຫ້ອງເລີຍບໍ່ແມ່ນເນາະ? ແມ່ນ. ຕອນນີ້ກະ 1 ໂມງຫຍັງລະເນາະ? ແມ່ນ. ທັນບໍ່? ທັນຢູ່. ບໍ່ທັນ ອາຊິແດນໜີກ່ອນ. ທັນຢູ່. ອັນນັ້ນ. ໂອ້ ມື້ເຊົ້ານີ້ອ້າຍຊອກຫາມະເຂືອຢູ່ ຊິເຮັດຄອນເທັນຢູ່. ນັ້ນເດ້ ເອົາໄປເຮັດເດ້. ຮະ? ໂອ້ ບໍ່ໄດ້ຂາຍບໍ່ນີ້? ບໍ່ ບໍ່ໄດ້ຂາຍ ນຶກຕົວນັ້ນ ບໍ່ໄດ້ຂາຍເນາະ ຈົນຫ່ຽວແລ້ວ ຫ່ຽວແຮງໝົດແລ້ວ. ນ້ອງຫຼ້າກໍຊິກຽມໄປໂຮງຮຽນແລ້ວພີ່ນ້ອງເນາະ ແຕ່ງໜ້າແຕ່ງຕາ. ຮະ? ເຈັບມີແຕ່ກິນອັນນີ້ແຫຼະ. ໂອ້ ຂອບໃຈເດີ. ມື້ອື່ນຊິຂຶ້ນໄປອີກ ໃຫ້ແມ່ ແມ່ນ້ອງຫຼ້າເອົາຢາແກ້ເຈັບກະເພາະ ຢາແກ້ເຈັບທ້ອງ ເຈັບໄສ້ເນາະ ເຈັບທ້ອງແລ້ວກິນນີ້ໃສ່ກໍດີເລີຍ. ມື້ນັ້ນແມ່ກໍ ດຽວນີ້ແມ່ອ້າຍນຶກກິນອັນນີ້ແຫຼະ ດີ ດີ ແລ້ວກໍເຈັບໃໝ່ອີກ ເພາະວ່າກິນອາຫານບໍ່ຄ່ອຍອັນນັ້ນ. ມາໃຫ້ໄດ້ກິນນ້ຳ. ມື້ແລງນີ້ຊິຮຽນວິຊາຫຍັງ? ຕອນແລງນີ້ຮຽນ ຕອນແລງວິຊາ ວັນນະຄະດີ. ວັນນະຄະດີ. ໂດຍ. ວັນນະຄະດີ. ມັນກິນນ້ຳ ເຮົານີ້ຈະເອົາໄປເຮັດຄອນເທັນ ກໍເອົາໄປມາເຄືອ ເພິ່ນນີ້ ມື້ວານນີ້ອ້າຍເພິ່ນເອົາມາໃຫ້ກິນ ເຮັດຄອນເທັນ. ໂດຍ. ເຫັນຄລິບອ້າຍປາຍົງບໍ່? ຕອນອ້າຍຫຼິ້ນລົດຢູ່ເຮືອນກັບປາຍົງນະ. 500,000 ຄົນເບິ່ງແລ້ວເດ້. ຮະ 500,000 ເຫຼືອ? ມີທັງດຣາມາ ມີທັງອັນໃຫ້ກຳລັງໃຈອີ່ຫຍັງ ຕ່າງໆເນາະ. ນີ້ໄດ້ກັນມີເບິດ. ຄລິບນີ້ໜ້າຈະຮອດລ້ານໜຶ່ງຢູ່ ເນາະ. ດັງກວ່ານີ້ແລ້ວອ້າຍໜຶ່ງນະ. ດັງແລ້ວບັດນີ້. ດັງແມບ. ບາງຄລິບເດ ເຮົາຄລິບບໍ່ຮອດກໍຈະດັງເນາະ. ອັນນີ້ກິນນະ ອັນນີ້ກິນບໍ່? ກິນ ນີ້ກິນນະ. ອ້າວ ນ້ອງຊົງກິນນ້ຳເຢັນບໍ່? ເປັນຮ້ອນ. ເຈົ້າມາລູກຊໍເຊບະ ມາລູກຊໍເຊບ. ໂອ້ ໄຫ້ແລ້ວ. ໃຊ່ຜູ້ໃດໄຫ້ນະ? ຢອກກັນ. ຢອກກັນລະໄຫ້ນີ້. ຜູ້ໃດນະ? ເດັກຜູ້ນ້ອຍຫັ້ນບໍ່? ບໍ່. ມາເບິ່ງດູ. ນ້ອງເຮົາ ເບິ່ງດູ ເບິ່ງດູ. ໂອ້ ຮ້ອນເນາະ. ພໍ່ຄືບໍ່ເປີດພັດລົມນະ? ສະກົວ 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 ສະກົວ. ເອົາຂະໜົມ ເອົາ ບໍ່ໃຫ້ເດີ. ເອົາ ສະກົວເນີ ສະກົວ ບໍ່ໃຫ້ເດ້. ຄັນໃຫ້ນີ້ ອ້າຍນຶກບໍ່ໃຫ້ເດ້. ບໍ່ໃຫ້ເດ້ເດີ. ໂອເຄ ສະກົວ ແມ່ນບໍ່? ແມ່ນ. ບໍ່ໃຫ້ສະກົວນີ້. ຖ້າສຽບຕົວອ້າຍນຶກຊື້ມາແລ້ວ ປວດຕົວໜຶ່ງແລ້ວ ໃຫຍ່ແລ້ວ. ປວດແລ້ວບໍ່? ແມ່ນ. ຮະ? ເອີ ໃຫ້ແມ່ ໃຫ້ແມ່ ອ້າຍເຄີຍ. ແມ່ນ. ໄວ້ອ້າຍ ໄວ້ ລູກໄວ້ໃຫ້ແມ່ເຝົ້າ. ແມ່ນ. ອ້າຍເຄີຍ. ມີໃຜ ອ້າຍເອື້ອຍນ້ອງຫຼ້າໄປເຮັດວຽກເບິດ ແລ້ວເອົາລູກມາໃຫ້ແມ່ເຖົ້າແມ່ຍ່າເບິ່ງເນາະ. ແມ່ນ. ນ້ອງຫຼ້າບໍ່ໄດ້ສ້ອມຫຼັງຄາເຮືອນບໍ່? ບໍ່ໄດ້. ບໍ່ໄດ້ຊື້ຫຍ້າບໍ່? ແມ່ນ. ບໍ່ໄດ້ໄປກ່ຽວ. ເຂົາບໍ່ຂາຍຫຍ້າບໍ່? ຈັກ ມື້ນີ້ບໍ່ໄດ້ຖາມ. ມີບ່ອນກ່ຽວ. ບໍ່ ບໍ່ໄດ້. ບໍ່ ໄປຊື້ເອົານະ. ເອີ ຄັນຊື້ແຕ່ນີ້. ບໍ່ມີເງິນເນາະ. ນ້ອງຫຼ້າໄປຮັບຈ້າງກ່ອນ. ຮັບຈ້າງກ່ອນ ຊ່ວງນີ້ຍັງບໍ່ມີໃຜຈ້າງເທື່ອ. ເຂົາກໍຂາຍແພງ. ການໜຶ່ງເທົ່າໃດນະ? 30 ພັນຕໍ່ການໜຶ່ງນະ. ອໍ ຫຍ້າ ແມ່ນ ລາຄາພີ່ນ້ອງເນາະ. ແມ່ນ ເຂົາເຮັດ ການໜຶ່ງຕໍ່ປະມານ 60 ບາດ 60 ບາດ. ແມ່ນ 50 ປາຍບາດນີ້ແຫຼະ ຕໍ່ການໜຶ່ງ. ນ້ອງປາຍົງກໍສ້ອມແລ້ວ. ໂດຍ. ແມ່ນ ມັນຂາວໃສ່ຕົງໄມ້ ຊ້ອນໆກັນເອົາ ເພາະວ່າມັນບໍ່ຫຼາຍ ມັນໄດ້ ມັນໄດ້ທີ່ມັນ ວ່າຝົນຮົ່ວກໍແປງໃສ່. ໄຟຈຸດລົງ ໄຟຈຸດໃຫ້ຫຍັງ? ເດັກນ້ອຍນີ້. ໄປແລ້ວ ເອົາ ໄປແລ້ວ ເອົາ ມາ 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 ເອົາອີກກໍໄດ້ ມາ ຍ່າງຢູ່ນີ້ ມາ ມາເອົາຂະໜົມມາ. ເມື່ອກີ້ກໍໄດ້ສອງຖົງແລ້ວ ເອົາໃໝ່ ເອົາໃໝ່ ເອົາ ເອົາ ກ້າມາບໍ່? ກ້າມາບໍ່? ກ້າບໍ່? ໂອ້ ຂີ້ອາຍ ຈັບ ຈັບ ບໍ່ໃຫ້ໄປພຸ້ນ. ໄດ້ແລ້ວນະ ໄດ້ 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 ຂີ້ອາຍ ມາ ເອົາໃຫ້ດູ ນະ. ເອີ ບໍ່ຕ້ອງໄປ ຕ້ອງໄປຢູ່ນີ້. ໄດ້ລະ ຕາລາມອກະ ຊ່ວຍໆ ຕາລາມອກໃຫ້ເນຍ. ອ້າວ ບັດນີ້ ລະ ຕິດເທຍ. ເອີ ຂີ້ອາຍເນາະ ຂີ້ອາຍ ຕອນນ້ອຍນີ້ຂີ້ອາຍ ແຕ່ວ່າໃຫຍ່ມານີ້ຄືບໍ່ ເປັນຄົນບໍ່ຂີ້ອາຍເດ້. ແມ່ນ ກົງກັນຂ້າມກໍ ບາງຄົນນີ້ຕອນນ້ອຍນີ້ບໍ່ຂີ້ອາຍ ແຕ່ໃຫຍ່ມາຂີ້ອາຍ ກົງກັນຂ້າມ ອາຍຕອນນ້ອຍກໍຂີ້ອາຍ ຂີ້ອາຍ ໄປໄຮ່ເນາະ ເວລາກິນເຂົ້າຫັ້ນນະ ບໍ່ກ້າກິນຕອນ ກິນແຕ່ເຂົ້າລ້າໆ. ໃຫ້ມີຜູ້ສາວນັ່ງ ກັນຜູ້ສາວນັ່ງຂ້າງໆຈັ່ງຊີ້ ກິນແບບຂີ້ອາຍ ຊົດແຕ່ນ້ຳຊື່ໆ ບໍ່ກ້າຕັກຕອນ ຕັກແລ້ວມັນຈະ ຕັກບໍ່ໄດ້ຫັ້ນນະເນາະ ຕັກຕອນບໍ່ໄດ້ຫັ້ນ ຕັກ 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 ເອີ ເຄີຍເປັນບໍ່? ເຄີຍເປັນຢູ່ ແມ່ນບໍ່? ເວລາເຮົາອາຍເນາະ ຕອນນ້ອຍນະ ຄືນຕັກ ຕັກແລ້ວກໍ ທຸກຄົນໜ້າຈະເຄີຍຜ່ານນະ ຄັນມັນຂີ້ອາຍນະ. ສາວລີເດ້ ເຂີນບໍ່? ເຄີຍບໍ່? ແມ່ນບໍ່? ເຄີຍ ເວລາມີຜູ້ສາວຜູ້ບ່າວມານັ່ງໝໍ້ລະເຂີນ ແລ້ວກໍເວລາເຮົາຕັກເອົາຕອນເອົາເລັມອັນນີ້ ມັນຕິດກັນເນາະ ຕອນໃຫຍ່ຫັ້ນເນາະ ໄປເຮັດວຽກອັນນັ້ນແລ້ວ ມັນຈະນັ້ນ. ແມ່ນ້ອງລາເຄີຍເປັນບໍ່? ຕອນນ້ອຍເຄີຍເປັນບໍ່? ເວລາເຮົາເຂີນເຮົາອາຍເນາະ ແລ້ວເຮົາຕັກເອົາຕອນອັນອີ່ຫຍັງກໍແລ້ວແຕ່ເນາະ ຕອນຊີ້ນຫັ້ນ ແລ້ວມັນນີ້ຕັກຈັ່ງໃດກໍມັນບໍ່ໄດ້ຫັ້ນນະເນາະ. ເພາະວ່າເຮົາຄ່ອຍໂພດນະ ເຮົາບໍ່ໄດ້ໃຊ້ແຮງ ເພາະວ່າເຮົາເຂີນອາຍຢູ່ຫັ້ນນະ. ທຸກຄົນອາດຈະຜ່ານເບິດແຫຼະອັນນີ້ນະ. ອາຍກໍຊົດແຕ່ນ້ຳ ແລ້ວກໍກິນເຂົ້າລ້າໆ ສອງສາມຄຳ ແລ້ວກໍອີ່ມເລີຍ. ບໍ່ແມ່ນອີ່ມດອກ ເອີ ຢາກເຂົ້າຢູ່ກໍ ບໍ່ຢາກກິນດົນ ຢ້ານຜູ້ສາວຜູ້ບ່າວຊິເວົ້າຂວັນອີ່ຫຍັງຫັ້ນນະເນາະ. ເອີ ວ່າເຮົາ ອຸ້ຍ ຜູ້ບ່າວຄົນນີ້ກິນເຂົ້າຫຼາຍ ຜູ້ສາວຄົນນີ້ກິນເຂົ້າຫຼາຍແທ້. ອາຍ ຢ້ານບໍ່ຫຼໍ່ ຢ້ານບໍ່ງາມຫັ້ນນະເນາະ. ແມ່ນ ທຸກຄົນຕ້ອງຜ່ານໝົດແຫຼະ ຂີ້ອາຍ. ແມ່ນ ອາຍຸປະມານ 11 12 ນັ້ນແຫຼະ ກຳລັງຊິຂຶ້ນຊິເປັນຜູ້ບ່າວຜູ້ສາວເນາະ. ເຂີນອາຍ ເຂີນອາຍ ທຸກຄົນເປັນໝົດ. ຈັກໂມງແລ້ວ? ໂອ້ຍ ນ້ອງໄປໂມງ ນ້ອງໄປຈັກ 1 ໂມງເຄິ່ງບໍ່ ເປັນຈັ່ງໃດ? ໂດຍ ໂດຍ 1 ໂມງເຄິ່ງກໍໄດ້ເນາະ. ໂດຍ ໄດ້. ເບິ່ງຈັກນາທີແລ້ວ? ເບິ່ງເອົາເງິນທີ່ FC ເພິ່ນຝາກໃຫ້ນ້ອງລາກ່ອນ ຍັງເຫຼືອຊື້ຂອງກິນ ຍັງເຫຼືອເທົ່າໃດ? ຂີ້ຈົກໆ ຊື້ອັນປາ ຊື້ອັນນັ້ນ. ແມ່ ອ້າຍໜຶ່ງເຈັບກະເພາະ ແຕ່ມື້ວານເນາະ ເຈັບກະເພາະ ມື້ວານເຈັບມື້ນີ້ ເຈັບກະເພາະ ເຈັບມື້ວານ ເຈັບມື້ວານ ດີແລ້ວ ດີຂຶ້ນແລ້ວບໍ່? ດີຂຶ້ນແລ້ວ ວ່າດີຂຶ້ນ ເຈັບໜ້ອຍໜຶ່ງຢູ່. ກະເພາະນີ້ເນາະ ຈະເຈັບຕອນໃດກໍເຈັບຕະຫຼອດ. ມີແຕ່ມັນຈະຂຶ້ນເຈັບຕອນໃດຊື່ໆ ກິນຫຍັງຜິດໄປກໍເຈັບ ບໍ່ກິນກໍເຈັບ. 3500 ຫົກ ສາມ ແປດ ຍັງເຫຼືອ 2,140,000 ເດີ ນ້ອງຫຼ້າເດີ. ໂດຍ. ເຫຼືອທີ່ອ້າຍຊື້ອັນຊີ້ນໝູກັບ ໂດຍ ອັນນັ້ນກັບປາ. ຂອບໃຈເດີ. ໃຫ້ນ້ອງຫຼ້າອວຍພອນໃຫ້ຜູ້ໃຫຍ່ໃຈດີເພິ່ນເນາະ. ຂໍອວຍພອນໃຫ້ຜູ້ໃຫຍ່ໃຈດີ ຈົ່ງຢູ່ດີມີສຸກ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆເດີ. ສາທຸ. ຂອບຄຸນຜູ້ໃຫຍ່ເພິ່ນຫຼາຍໆເດີ. ຂອບໃຈຫຼາຍໆເດີ ຂອບໃຈທາງ FC ແລ້ວກໍຂອບໃຈທາງອ້າຍນຶກເພິ່ນແດ່. ອັນນີ້ຮູ້ບໍ່ ເຮັດຫຍັງ ເຮັດຫຍັງ? ໂອ້ຍ ອັນນີ້ຮູ້ບໍ່? ຮູ້ບໍ່? ເຮັດຫຍັງນີ້ ຮູ້ບໍ່? ເອົາ ປະຕູນ້ອງຫຼ້າມີແຂ້ວແລ້ວ ບັດນີ້ກັດຖົງອ້າຍແລ້ວ. ອ້າວ ສົງໄສມີຂະໜົມຫຼາຍແລ້ວຊິກັດເອົາ. ວ່າເນາະ ມາຂະໜົມ ເອົາບໍ່? ເອົາບໍ່? ເຈົ້ານະ. ອ້າວ ອາຍ ຂອບໃຈເນາະ. ເອົາ ລາວວ່າຫຍັງກໍອາຍນະ ຍັງອາຍເພິ່ນ. ບໍ່ ອັນ ຄວາມໝາຍອາຍຊິ ແມ່ນຫຍັງກໍ ອາຍພຸ້ນບໍ່? ແມ່ນ ໃຫ້ມາເອົາອີກມະ ຄຳນ້ອຍ. ມີຈັກຄົນກໍ ສອງຄົນນະ ມີສອງຄົນບໍ່? ເອົາ ໃຫ້ອັນແມ່ເຖົ້າເດີ ໃຫ້ແມ່ເຖົ້າເດີ. ແມ່ເຖົ້າອັນຜູ້ຢູ່ຫັ້ນບໍ່? ໂອ້ ອົບອ້າວແຮງເນາະ. ບໍ່ເຫັນມີແດດ ແຕ່ວ່າມັນຄືວ່າອາກາດອົບອ້າວເນາະ. ຂະໜາດ ໜ້າຈະຕອນ ເຮົາຢູ່ບ່ອນ ມັນຄົວໄດ້ເນາະ ບ່ອນມຸງຫຍ້າ ຄັນຢູ່ສັງກະສີ ກອງສັງກະສີ ພີ່ນ້ອງເນາະ. ມື້ເຊົ້ານີ້ເດ ຮຽນວິຊາຫຍັງນ້ອງຫຼ້າ? ມື້ເຊົ້ານີ້ຮຽນເຄມີ ຮຽນແຕ່ວິຊາດຽວ. ໂດຍ. ເຄມີ ຟີຊິກ ມັນມັກບໍ່? ອັງກິດເດ? I love you. ເປັນແຕ່ I love you. ເປັນ I love you. ອໍ ໄຟຍັງບໍ່ທັນອອກເນາະ. ແມ່ນ ຍັງບໍ່ທັນອອກເທື່ອ. ເອົາເງິນໄປເຮັດຫຍັງ? ອັນນີ້ນະ ກໍເອົາໄວ້ເພື່ອໄດ້ຊື້ນ້ຳກິນ ຊື້ຂອງກິນຕ່າງໆໃນເຮືອນ. ມີຫຍັງໃຊ້ກໍຈະເປັນໄດ້ໃຊ້. ຊິເອົາຊິເບຍມາກິນເນາະ. ບໍ່. ຜູ້ໃຫຍ່ເພິ່ນບໍ່ໃຫ້ອອກຊື່ພີ່ນ້ອງເນາະ. ໂດຍ. 1 ໂມງເຄິ່ງ ເຮົາກໍຊິໄປໂຮງຮຽນແລ້ວເນາະ. ນີ້ຊື້ຫຍັງ? ແມ່ນ. ສອງສາມແສນ ມັນຈະພໍຕົວ ສອງສາມແສນ. ໂດຍ. ຖ້າບາງບ່ອນກໍ ຫ້າແສນ. ມີຄົນເອົາ ເກືອບສ່ຳ ໄປສ່ຳເຮືອນນ້ອງປາຍົງເລີຍເນາະ. ແມ່ນ ກໍກວ້າງ ແມ່ນບໍ່? ສ່ຳເລີຍ ສ່ຳເຮືອນນ້ອງປາຍົງບໍ່? ສ່ຳ ເນາະ. ແມ່ນ ໜ້າຈະສ່ຳຢູ່ ສ່ຳກັນເນາະ. ໃຫຍ່ກວ່າຕິ. ຍັງວ່າ ເຮືອນນ້ອງຫຼ້າກໍຍັງເຄິ່ງໜຶ່ງເນາະ ອັນເທພື້ນພີ່ນ້ອງ ນ້ອງຫຼ້າເນາະ. ແມ່ນ. ຍັງເຄິ່ງໜຶ່ງ. ອາເມງເດ ຄືນຸ່ງເຄື່ອງໄປໂຮງຮຽນ ບໍ່ໄດ້ໄປຕິ? ມັນກໍໄປກັນແລ້ວ. ຊິໄປກັນໃດ? ເຈົ້າຈະໄປກະ ໄປຢູ່. ຄຳນ້ອຍກໍໄປ. ຄຳນ້ອຍຕັ້ງໃຈຮຽນເດີ ຕັ້ງໃຈຮຽນເກັ່ງໆ. ຮຽນຈົບແລ້ວກໍເລາະຖ່າຍຄລິບຄືອ້າຍນຶກ. ກໍດີເນຍ ຖ້າມີ ຄັນເຮັດໄດ້ເນາະ. ແມ່ນ ຖ້າເຮັດໄດ້ກໍດີ. ຄັນບໍ່ຢ້ານກ້ອງເດ້. ແມ່ນ. ເຮົາເຮັດ ອ້າຍເຮັດແລກໆກໍເຮັດຢູ່ຫວຽດນາມພຸ້ນແຫຼະ. ແມ່ນ ນັ້ນລະກໍໄປເຮັດ ຖ່າຍມາຍຸມາຍະໄປລະ. ອີຫຍັງຕ່າງໆກໍມີ. ຖ່າຍ ຍັງບໍ່ຮູ້ເວົ້າອີຫຍັງຫຼາຍເທື່ອ. ຍັງອາຍຢູ່. ແມ່ນ. ດົນໆເຮົາເຄີຍລຶ້ງແລ້ວກໍອາຍເນາະ. ເຮັດມາຊິຮອດ 3 ປີແລ້ວ. ດົນ. ອ້າຍກໍຍັງເວົ້າບໍ່ຄ່ອງເທື່ອ ຍັງເວົ້າຜິດໆຖືກໆຢູ່ ອ້າຍກໍໄດ້. ກໍມີບາງເວລາແບບນີ້. າເຮັດດົນໄປກໍລືມ. ຈັກນາທີແລ້ວ? ກຳລັງໄລຟ໌ສົດຢູ່ພີ່ນ້ອງເນາະ. ໄລຟ໌ສົດ ກຳລັງໄລຟ໌ສົດຢູ່. ວ່າຈັກນາທີ? ຕັ້ງແຕ່ນາທີ. ລາວກໍຊິໄປ ໂຮງຮຽນແລ້ວພີ່ນ້ອງເນາະ ລາວກໍຊິໄປແຕ່ງໜ້າແຕ່ງຕາເນາະ ນຸ່ງເຄື່ອງ ນຸ່ງເຄື່ອງເນາະ. ພໍດີປ່ຽນ ແຕ່ງໜ້າແຕ່ງຕາ ທາລິບສະຕິກງາມໆ ໃຫ້ຜູ້ບ່າວມັກແດ່. ເນາະ. ໂອເຄພີ່ນ້ອງເນາະ ເຮົາກໍຊິໄປແລ້ວເນາະ. ດຽວບ່າວນຶກກັບສາວລີກໍຊິເດີນທາງກັບບ້ານກ່ອນເນາະ. ເບິ່ງມື້ແລງຈຶ່ງຊິມາຫຼິ້ນນຳນ້ອງພະຍຸງ ຄັນທັນເນາະ. ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເດີ ຂອບໃຈຂອບຄຸນທີ່ເບິ່ງຄລິບເນາະ ແຕ່ຕົ້ນຈົນຈົບ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງເດີ ສຸຂະພາບເຂັ້ມແຂງແຂງແຮງເນາະ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນຮຸ່ງເຮືອງ ຂໍໃຫ້ລ່ຳລວຍເງິນທອງເບິດສູ່ຄູ່ສູ່ຄົນ. ສຳລັບຄລິບນີ້ກໍລາໄປກ່ອນເດີ ເຈີກັນໃໝ່. ສະບາຍດີ ບາຍບາຍ.